ກາບສະບາຍດີເດີພໍ່ແມ່ພີ່ນ້ອງ ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງນ້ອງທົງກໍມາກອງຟືນຊ່ອຍແມ່ເຖົ້າກ່ອນເນາະ. ມື້ນີ້ທາງນ້ອງທົງກໍມາທາງເຕົາຖ່ານເນາະ ທາງນ້ອງທົງກໍບໍ່ໄດ້ມາທາງນີ້ດົນແລ້ວເນາະ ຫຼາຍມື້ລະ ໜ້າຈະເປັນເດືອນໄດ້ເນາະ. ທາງນ້ອງທົງກໍບໍ່ໄດ້ມາຫາທາງບ່າວກິຕຸນເພິ່ນ. ສະບາຍດີບ່າວກິຕຸນ. ເປັນຈັ່ງໃດ ກອງຟືນບໍ່ມື້ນີ້? ຊິພໍແລ້ວ ຫຼືວ່າສ່ຳນີ້? ກອງຕໍ່ອີກບໍ່? ກອງຕໍ່. ກອງຕໍ່ພຸ້ນເນາະ. ຟືນກໍຍັງມີຢູ່ພໍ່ແມ່ພີ່ນ້ອງເອີຍ. ນີ້ໆໆ ຟືນກອງນີ້ກໍແມ່ນເນາະ ຟືນບ່າວກິຕຸນເພິ່ນມາຕັດເນາະ. ທາງນ້ອງທົງຕັດມາໃຫ້ແມ່ເຖົ້າຕອນນັ້ນກໍເພິ່ນກໍກອງເບິດແລ້ວເນາະ. ອັນນີ້ເພິ່ນຕັດມາໃໝ່ພໍ່ແມ່ພີ່ນ້ອງ. ໂອ້ ໄມ້ກໍບໍ່ໃຫຍ່ປານໃດເນາະ ພໍດີງາມເນາະ. ໂອ້ ທາງບ່າວກິຕຸນເພິ່ນຫາມໄປແລ້ວເນາະ ພໍ່ແມ່ພີ່ນ້ອງ. ມື້ນີ້ພໍດີທາງນ້ອງທົງກະມາເວົ້າເລື່ອງສິນສອດນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ແຕ່ວ່າບ່າວພາມີເພິ່ນເປັນຜູ້ຖ່າຍຄລິບເນາະ ຕອນນີ້ກະລະອຽດແລ້ວເນາະ. ຖ້າວ່າຢາກຮູ້ຈັ່ງໃດກະມີແຕ່ເຂົ້າໄປເບິ່ງຄລິບນຳບ່າວພາມີເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂອເຄເນາະ ທາງນ້ອງທົງກະຊິຫຍັບກ້ອງໄປໃກ້ໆແດ່ເນາະ. ມື້ນີ້ທາງນ້ອງທົງກະມາເອົາຂາກ້ອງຢູ່ເຕົາຖ່ານໄວ້ເນາະ ຂາກ້ອງຂອງເອື້ອຍດວງທີ່ລາວເຊົາຖ່າຍຄລິບແລ້ວ ທາງນ້ອງທົງກະເລີຍມາຢືມໃຊ້ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍວ່າຊິມາເອົາຫຼາຍເທື່ອແລ້ວ ແຕ່ວ່າລືມເນາະ. ມື້ນີ້ກໍເລີຍໄດ້ໂອກາດມາ ມາແລ່ນເລື່ອງສິນສອດຂອງຜູ້ສາວ ແລ້ວກະທາງນ້ອງທົງກໍເລີຍຢືມລາວມາຖ່າຍ ມາອັນນີ້ບ່າວກິຕຸນເນາະ ມາຖ່າຍມາຊ່ອຍ ອັນນີ້ບ່າວກິຕຸນຊ່ອຍກອງຟືນກັບບ່າວກິຕຸນເພິ່ນ. ທາງນ້ອງທົງກໍຕັ້ງໄກແດ່ເດີເນາະ ພໍ່ແມ່ພີ່ນ້ອງເນາະ. ດຽວຊິບໍ່ເຫັນກອງຟືນຢູ່ພີ້ເນາະ ພໍ່ແມ່ພີ່ນ້ອງ. ນີ້ກອງຟືນຕົວນີ້ເນາະ. ດຽວມາຕັ້ງຢູ່ພີ້ ເອົາໃກ້ໆເລີຍເນາະ ພໍ່ແມ່ພີ່ນ້ອງ. ເອົາມຸມນີ້ເລີຍເນາະ ຈັ່ງເຫັນແຈ້ງເລີຍ. ໂອ້ ຂົນໄປກອງ ພໍ່ແມ່ພີ່ນ້ອງເອີຍ. ໂອ້ ເອົາໄປກອງພຸ້ນເລີຍເນາະ ໃສ່ໄປໄລ່ເບິດເລີຍເນາະ ໂຕໃດໃຫຍ່ໆເນາະ. ໂອເຄ ເລີ່ມກັນເລີຍເນາະ ພໍ່ແມ່ພີ່ນ້ອງ. ໂດຍ ໄປ ໄປກັນເລີຍ. ທາງທຸງກະຫົນໄປໃຫ້ບ່າວກິຕຸນເພິ່ນກອງໃສ່ເນາະ ພໍ່ແມ່ພີ່ນ້ອງ. ໂອ້ຍ ເມື່ອຍຍ່າງຊະກ່ອນເດີ. ກອງແລ້ວແລ້ວບໍ່ຟືນນະ? ບໍ່ ຍ່າງຊະກ່ອນ ຮ້ອນ. ບໍ່ໄດ້ເອົາໄມ້ຂີ້ກາກມາອີກຕິ? ບໍ່ ໄມ້ສະຫຼາວກ້ຽງບໍ່ມີແລ້ວ. ແມ່ນບໍ່? ຈັກແລ້ວແມ່ເຖົ້າເຊີ ເງາະໃຫ້ຂ້ອຍຍ້າຍເຕົາຖ່ານຊື່ໆ. ນີ້ ນີ້ ລຳໜຶ່ງເດ້ນີ້. ໃສ? ນີ້ ຢ່າ ຍັງເອົາມາອີກຢູ່. ນີ້ລຳນີ້. ເກົ່າ ກອງໃສ່ບໍ່ເບິດ. ພໍດີລະ ເຕັງແລ້ວ ໂຕເຜົາໝົດ. ໂອ້ຍ ຮ້ອນ ເຫື່ອໄຫຼໄຂ່ຍ້ອຍ. ດອກໄມ້ຊາຍ. ຕອນນີ້ກະປ້ານາງລາວມານັ່ງພັກເມື່ອຍ ກອງຟືນແລ້ວເນາະ. ເອົ້າ ສະບາຍດີປ້ານາງ. ໂດຍ ສະບາຍດີ. ເປັນຈັ່ງໃດຊ່ວງນີ້? ຮ້ອນ ຮ້ອນ ຮ້ອນ. ບໍ່ໄດ້ເຫັນໜ້າເຫັນຕາດົນ. ໃສງາມຂຶ້ນບໍ່ຊ່ວງນີ້? ອໍ ໜ້າໃສເປິນໆເລີຍ. ວ່າໄປ ບໍ່ມີເງິນໃຫ້ດອກ. ຟືນລາວກອງຊິແລ້ວແລ້ວພຸ້ນເນາະ. ວ້າໂທ້ ທາງປ້ານາງເພິ່ນໜີສະລາມະກ້ຽງ ໄມ້ສະລາມະກ້ຽງເນາະ. ເອົາມາກັດເຕັມເລີຍ. ມາກິນຄົນແໝ. ກອງໃກ້ຊິແລ້ວແລ້ວເນາະ. ຮ້ອນ ປ້າກໍວ່າຄືກັນ. ຕອນນີ້ກໍຊ່ອຍບ່າວຂີ້ຕຸ່ນເພິ່ນກ່ອນ. ນ້ອງຈັກບ່າວດອກບໍ່ຮູ້ ເອີ້ນໄປເຮົາກໍ ຈັກແລ້ວ ວ່າກັນເອງເດ້ເນາະ. ໂອເຄເນາະ ດຽວ ບໍ່ເວົ້າໄດ້ຕຸ່ນນະ ອັນບ່າວຍິ້ມໄດ້ເນຍນະໄດ້. ຮະ? ຕຸ່ນຍິ້ມ. ບ່າວຍິ້ມບໍ່? ເອີ ບ່າວຍິ້ມ ໄດ້ໃສ່ຊື່ບ່າວຍິ້ມ. ເອີ້ນຍາມໃດແຫຼະຍິ້ມເປີ້ຍໆບໍ່ປ້ານາງ? ເອີ ວ່າແລ້ວກໍຍິ້ມເປີ້ຍໆ. ເຮີຕຸ່ນ ສູ້ໆ. ອາລົມດີ ອາລົມດີ. ຕຸ່ນອາລົມດີເດ້ຕຸ່ນ. ເອີ້ນຍາມໃດຍິ້ມໃສ່ໂລດຕິປ້ານາງ. ເຕະຫຼາຍອັນຂີ້ເລື່ອຍຫາ ມັນຊິໝົດ. ເຕະໃສ່ຕີນເຈົ້າຂອງຫຼາຍມັນໝົດເດ້. ເຕະລົງພື້ນ ພື້ນທ້ອງເຕົາພຸ້ນບໍ່? ເຮັດໄປຈົນຫົວໜ້າມາ ຫົວໜ້າມ້າງອີກເດ້ຫະ. ແມ່ເຖົ້າມາລາວມ້າງ. ເບິດນີ້ຫົວໜ້າແຫຼະ. ເຮັດບໍ່ຖືກໃຈແມ່ເຖົ້າມ້າງ. ເຈົ້າບໍ່ຮູ້ບໍ່ຫົວໜ້າ? ເອີ ເນາະແມ່ເຖົ້າ. ມີຮູ້ບໍ່? ຫົວໜ້ານາໄດ້ມາມ້າງເລີຍເຮີ້ຍ. ຕານາບໍ່? ບໍ່ມັກແບບເພິ່ນເຮັດບໍ່ຖືກໃຈແລ້ວມັນມ້າງອອກ. ແມ່ນ. ແມ່ເຖົ້າບໍ່ ຫຼືປ້ານາພຸ້ນ? ປ້ານາເຈົ້າຫັ້ນແຫຼະ. ບໍ່ ປ້ານາ. ບໍ່ຖືກໃຈແລ້ວໝໍກໍມ້າງເລີຍໄດ້ໝໍ. ເຮັດບໍ່ຖືກໃຈແລ້ວມ້າງອອກແປງໃໝ່ຕິ. ໂອ້ຍ ອີ່ມນ້ຳ ເອິບໆໆ. ນ້ອງທົງນີ້ສົມຢາກໄດ້ເມຍແທ້ເນາະ. ຫັນຫ້າວຂະໜາດ. ບຸກໆໆໆ ລູກເອີຍ. ບໍ່ບຸກແນວໃດ ຊິບໍ່ມີເງິນແຕ່ງເມຍຢູ່ນີ້. ຈະນອນບໍ່ມີເງິນແຕ່ງເມຍໃດ. ບຸກຢູ່ໄດ໋ນີ້ນະ. ມື້ອື່ນລະມາໄປຕັດຟືນ. ເອີ ມື້ອື່ນນີ້ເສຍຫຍ້າເຮືອນກ່ອນ ເຮືອນຫົກແລ້ວ. ປະໄວ້ທີຫຼັງບໍ່? ເອົາໄວ້ທີຫຼັງ ໄປຕັດຟືນນຳກັນກ່ອນ. ຕັດຟືນຊ່ອຍແມ່ເຖົ້າ ແລ້ວແຕ່ງເມຍໃຫ້ເດ້ຈັກໜ້ອຍ. ແຕ່ງເມຍໃຫ້ເຮົາບໍ່ແມ່ເຖົ້າ? ແຕ່ງແລ້ວ ແລ້ວໄດ້. ເອີ ໄປ ແຕ່ງໃຫ້ທົງແລ້ວກໍແຕ່ງໃຫ້ອັນໄອ້ຕຸ່ນແລ້ວບັດນີ້. ຫາເງິນມາໃຫ້ແມ່ເຖົ້າ ແລ້ວແຕ່ງໃຫ້ເນາະແມ່ເຖົ້າ. ເອີ ເອົາເງິນມາເຮີ້ຍ ແຕ່ງເຮີ້ຍເນາະ. ເອີ ຫາເງິນມາໃຫ້ວະ. ໂອ້ ຍາມນີ້ກໍຍາມໃກ້ຊິຮອດຍາມຝົນແລ້ວເດ້ນີ້ເນາະປ້ານາງ. ຝົນຕົກມາຢູ່ມື້ວານນີ້ກໍໄດ້ ແຕ່ຕົກບໍ່ແຮງປານໃດ ເຮົາລົດອຸດສ່າຕົກນ້ຳ. ຟ້າມືດກໍຄົງບໍ່ດົນ. ຟ້າມືດກໍຄົງບໍ່ດົນ ແຈ້ງຈັງປານ. ສັງເກດແມ່ ອັນຝົນກີ້ນີ້ ມື້ວານນີ້ ມັນໄດ້ຄ່າລົດເດ້ ມັນຕົກອ້າໆ ແລ້ວມັນກໍໄປ. ຍັງດີແຕ່ທາງ ເອີ ມັນໄດ້ຄ່າລົດແລ້ວ ເພາະວ່າ ທາງເຂົ້າເຮືອນ ຂ້າວໄປ. ອ້າວ ຍໍຂຶ້ນນະແມ່ ຖືກລູກຊຶ້ງເວີຍ. ຮະ? ຊຶ້ງໆ. ເອີ ຄືເມື່ອຍແທ້. ຍ ມື້ອື່ນກໍໄປອີກແລ້ວ ຍັງບໍ່ທັນໄດ້ເຫັນເດ້ໄປທາງ. ບໍ່ແລ້ວ ໄປທຸລະຫັ້ນແຫຼ້ວ. ໄປທຸລະບໍ? ເຫັນບໍ່ກີ້ນີ້ ເຫັນເຈົ້າວ່າຈັກຄືນຈັກມື້ ໄປອີກລະ. ເຂົາບອກ ເພາະວ່າຊິລະ ວັນນີ້. ອ່ະ ໂອເຄ ຕອນນີ້ກໍແມ່ເຖົ້າລາວມາເນາະ ມາສັ່ງງານແລ້ວແມ່ເຖົ້າກໍໄດ້ ຢ້ານເຮັດ ຢ້ານກ້ອງບໍ່ຖືກໃຈ. ເອົາ ສະບາຍດີເດີແມ່ເຖົ້າ. ສະບາຍດີ. ໂອ້ ລາວກໍຮ້ອນຟືນກັບຫຼານລາວເນາະ. ໂອ້ ເອົາລຳໃດໃຫ້ເຮົາເອົາໄປນະ ລຳໃຫຍ່ນະບໍ່? ລຳໃຫຍ່ ລຳນັ້ນລະ. ໂອເຄ. ທີ່ໄປຢ່າງເລີຍ ຕາຍແລ້ວບໍ່? ເຮັດວ່າດັງຖ່ານບໍ່ໄດ້ດັງບໍ່ພີ່ນ້ອງ? ດັງຄືເຕົານີ້ ນີ້ເດ້ລະ ຊົນຖ່ານເຊັດ ໄປຍາມເລີຍກະ ມາງ່າຍໆກໍເຊັດເດີ. ຝົນຕົກທາງເໜືອພຸ້ນເວີຍ. ພໍແລ້ວ. ໄປ ຕອນນີ້ກະແມ່ເຖົ້າລາວກອງພໍແລ້ວບັດນີ້ ໄປເລາະເບິ່ງເຕົາຖ່ານປ້ານາງກ່ອນ. ແລ້ວຮອດໃສແລ້ວ? ແລ້ວຮອດຫັ້ນແລ້ວ. ຮອດໃສແລ້ວ ຮອດຫັ້ນນະ ໄປເບິ່ງກ່ອນແຫຼະ ບໍ່ຮູ້ແລ້ວຮອດໃສຮອດຫັ້ນ. ໄປ ໄປເບິ່ງເນາະ. ຫຼ້າເລີຍ ນັ່ງເກົາໂກດເລີຍ. ຕະ ເບິ່ງເຕົາຖ່ານປ້ານາງລາວກ່ອນເນາະ ພໍ່ແມ່ພີ່ນ້ອງ. ກອງຄົນດຽວ ໄດ້ເຕົາບັກໃຫຍ່ເລີຍ. ໂອ້ ເຕົາໃຫຍ່ອີ່ຫຼີນີ້ ທັງຮ້ອນທັງຫຍັງເນາະ. ລາວຍ້າຍມາກອງຢູ່ພີ້ແຫຼະ ລາວປົບສະລາມະກ້ຽງເນາະ ກົກສະລາມະກ້ຽງ ມັນກິນເປັນຕຸ່ມເລີຍເນາະ. ໂອ້ ເຕົາບັກໃຫຍ່ ທາງລຸງພົງວ່າຊິຢູ່ເສຍຫຍ້າເຮືອນກ່ອນວະ ບໍ່ຮູ້ວ່າຊິຢູ່ຫຼືບໍ່ຢູ່ເນາະ ພໍ່ແມ່ພີ່ນ້ອງ. ທາງແມ່ເຖົ້າເພິ່ນໃຫ້ໄປຕັດຟືນນຳ. ໂອ້ ເອົາ ຊິລຸຍຕໍ່ບໍ່ປ້ານາງ? ເຫື່ອຢຸດ. ອໍ ເຕົາໃຫຍ່ອີ່ຫຼີເນາະປ້ານາງ. ກະໃຫຍ່ຢູ່ໄດ໋ນີ້ນະ. ກະວ່າໄດ້ຈັກສອບນີ້ປ້ານາງ? ຈັກ. ຍັງບໍ່ຮູ້ເລີຍ. ສອງ ສາມ. ຈັກລົດ? ສາມລົດ. ສາມລົດຂຸມ. ໂອ້ ກະວ່ານີ້ປະມານ 30-40 ນີ້. ສາມລົດເຄິ່ງແລ້ວ ເພາະວ່າໂດນໃຫຍ່ບໍ່ໄດ້ພຸ້ນ ພຸ້ນ. ໂອ້ ໂດນໃຫຍ່ຢູ່ພູເບິດ. ປົບສະລາມະກ້ຽງມາກອງຢູ່ພີ້ ຫາມໄມ້ໃຫຍ່ບໍ່ໄດ້ ໄມ້ມັນໃຫຍ່ໂພດ. ປົບນະ ປົບອັນໄມ້ຂີ້ກາກເຈົ້າ. ມື້ໃດຖົມບາດນີ້ປ້ານາງ? ເຕັມກ່ອນ ໃຈເຢັນໆ. ກອງເບິດນີ້ເຕັມຢູ່ບໍ່? ເຕັມ. ມື້ອື່ນນີ້ກະໜ້າຈະແລ້ວແລ້ວເນາະປ້ານາງເນາະ. ໜ້າຈະໄດ້ຖົມແລ້ວມື້ອື່ນນີ້ກະໄດ້. ນີ້ແຫຼະ ຄັນຍາມບໍ່ເມື່ອຍລະຫວາ ຄັນຍາມເມື່ອຍກະໂຍະໆກ່ອນ. ມື້ນີ້ກໍບໍ່ໄດ້ໄປ ບໍ່ໄດ້ໄປຕັດຟືນມື້ນີ້. ພັກຜ່ອນບໍ່? ຍານາງ. ໄປຫາເງິນກ່ອນ. ແມ່ນ. ຮູດຈະນາງອັນມັດໜຶ່ງເທົ່າໃດຊະ? ມັດລະພັນ. ມັດລະພັນ. ແມ່ນແລ້ວ. ໄດ້ 100 ມັດພຸ້ນແຫຼະ ຈຶ່ງໄດ້ແສນໜຶ່ງກໍໄດ້. ແມ່ນ. ມັນຄືສູງຈຶ່ງດຶງແຫຼະ ຫາວິທີລົງກ່ອນ. ບໍ່ເຂົ້າອີກແລ້ວເນາະ. ຮະ ມື້ນີ້ກະມາຢືມຂາກ້ອງປ້າບົນນີ້ແຫຼະ ຢາກເອົາເມືອຖ່າຍຢູ່ຄົນດຽວຢູ່ເຮືອນ. ຖ່າຍແລ້ວນະ. ຢູ່ເຮືອນພັດບໍ່ມີໃຜຈັບກ້ອງໃຫ້ ສ່ວນນ້ອງແຫຼນ້ອງລິນເພິ່ນກະຕັດຟືນນຳແມ່ ກະເລີຍຢູ່ເຮືອນຄົນດຽວ ຖາງຫຍ້າເສຍຫຍ້າຢູ່ເຮືອນຄົນດຽວເນາະ. ລອງໄປຊວນເພິ່ນເບິ່ງ ບາງເທື່ອເພິ່ນມາເສຍຊ່ອຍເນາະ. ແຕ່ລະມື້ເພິ່ນກະ ແຕ່ກ່ອນເພິ່ນກະເຄີຍມາເສຍຊ່ອຍຕະຫຼອດເນາະ ຫຍ້າອີ່ຫຍັງກະໄດ້ ນ້ອງແຫຼເພິ່ນ. ເຂົາກໍບໍ່ວ່າງນະ. ໂອເຄເນາະ ທາງລຸງທົງກະ ໂອເຄເນາະ ທາງລຸງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ມື້ນີ້ກະມາເລື່ອງອັນສິນສອດຄ່າດອງຜູ້ສາວ ພໍດີຊ່ອຍແມ່ເຖົ້າກອງຟືນເລີຍເນາະ ຄຸຍວຽກແລ້ວ ແລ້ວກະພໍດີມາເບິ່ງປ້ານາງ ຄ່າດອງປ້ານາງເທົ່າໃດເດ້ເນາະ. ຈັກຜູ້ໃດຊິເອົາບາດນີ້ ຫາເຈົ້າບ່າວຍັງບໍ່ພໍ້ ຈັກຜູ້ໃດຊິເອົາ. ໂອເຄເນາະ ທາງລຸງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ກະຂໍຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ທີ່ເບິ່ງຄລິບນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ກະຕ້ອງຂໍຂອບຄຸນຂອບຄຸນເນາະ ທີ່ແມ່ FC ເພິ່ນຊິຊ່ອຍມາເນາະ ພໍ່ແມ່ພີ່ນ້ອງ ເພິ່ນກະຊ່ອຍເຕີມເນັດເຕີມຫຍັງເນາະ. ກະບໍ່ຮູ້ວ່າ ເພິ່ນກະບໍ່ໄດ້ບອກຊື່ ພໍ່ແມ່ພີ່ນ້ອງເອີຍ ເພິ່ນກະຝາກເງິນມາໃຫ້ທາງລຸງທົງເຕີມເນັດລົງຄລິບນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ທາງລຸງທົງກະຍັງບໍ່ໄດ້ຖາມຊື່ເພິ່ນເນາະ ພໍ່ແມ່ພີ່ນ້ອງເນາະ ເພິ່ນກະໜ້າຈະບໍ່ຢາກບອກໃຫ້ປານໃດບໍ່ ຫຼືວ່າຈັ່ງໃດເນາະ ພໍ່ແມ່ພີ່ນ້ອງ. ທາງລຸງທົງກະບໍ່ໄດ້ຖາມ ກະຕ້ອງຂໍຂອບຄຸນຂອບຄຸນທາງເພິ່ນເນາະ ທີ່ຊ່ອຍນ້ອງທົງເນາະ ພໍ່ແມ່ພີ່ນ້ອງ. ໂດຍ ໂອເຄເນາະ ທາງລຸງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍດຽວມາພົບມາພໍ້ກັນໃນຄລິບໜ້າເນາະ ໃນຄລິບນີ້ທາງລຸງທົງກະຊິຂໍລາໄວ້ພຽງເທົ່ານີ້ເນາະ. ເອົາ ສະບາຍດີປ້ານາງ. ສະບາຍດີ ໂອ້ ບາຍບາຍ. ສະບາຍດີເດີ.